ສະບາຍດີ ສະບາຍດີຕອນສວຍເດີທຸກຄົນ ມາພົບກັບຊ່ອງວິນລະມອນ ພາກິນພາທ່ຽວ ແຕ່ວ່າບໍ່ໄດ້ທ່ຽວ ພາກິນ ມາກິນນຳກັນເດີທຸກຄົນ. ມື້ນີ້ກະມີຂົ້ວໜໍ່ໄມ້ ຫຼືວ່າຜັດໜໍ່ໄມ້ເນາະ ແລ້ວກະຊິມີຂົ້ວປາກະປ໋ອງ ແລ້ວກະມີໄຂ່ ມີໄຂ່ດາວລອຍນ້ຳເນາະ ນີ້ ໄຂ່ດາວລອຍນ້ຳ ບໍ່ໄດ້ແມ່ນໄຂ່ດາວທອດໃສ່ນ້ຳມັນເນາະ. ອັນນີ້ກະຊິແມ່ນຂົ້ວປາກະປ໋ອງໃສ່ຫອມໃສ່ຫຍັງເນາະ ເພາະວ່າມື້ວານນີ້ເອົາມາຫຍ້ຳໃສ່ອັນມະມ່ວງ ແລ້ວມັນຍັງຢູ່ ກະເລີຍເອົາມາຂົ້ວກິນ. ແລ້ວກະມີຂົ້ວໜໍ່ໄມ້ໃສ່ໝູສັບ ແລ້ວກະເຂົ້າ ມື້ນີ້ກິນເຂົ້າຂາວເໝືອນເດີມ ເຂົ້າກ້ອງຍັງບໍ່ໄດ້ໄປຊື້ ຮ້ານຂາປະຈຳເທື່ອ. ມາກິນນຳກັນ ໄຂ່ດາວລອຍນ້ຳນີ້ລອຍໃສ່ອັນສະອິ້ວເນາະ ລອຍນ້ຳໃສ່ສະອິ້ວ ແລ້ວກະໂຮຍໜ້າ ກະທຽມຈຽວ. ມື້ນີ້ກະຊິມີໂປຣຕີນຈາກປາກະປ໋ອງ ໂປຣຕີນໄຂ່ ໂປຣຕີນໝູເນາະ. ຊ່ວງນີ້ງົດຜັກ ງົດໝາກອຶ ກິນຫຼາຍຮູ້ສຶກວ່າ ໝາກອຶນະ ກິນຫຼາຍຮູ້ສຶກວ່າຕົວເຫຼືອງ ໜ້າເຫຼືອງ. ງົດໄປສັກພັກໜຶ່ງກ່ອນ. ເຖິງແມ່ນວ່າຊິເປັນໝາກອຶອ່ອນກໍຕາມນະທຸກຄົນ ເຮົາກິນທຸກມື້ຫຼາຍເຮັດໃຫ້ຕົວເຫຼືອງ. ໝາກອຶ ມັນມີອີ່ຫຍັງເກາະ ເບຕ້າໂຣທີນ ອີ່ຫຍັງສັກຢ່າງນີ້. ເຂົ້າເຊົ້າເຂົ້າສວຍເໝືອນເດີມ. ຄັນກິນເຂົ້າແລງກໍບໍ່ໃຫ້ເກີນ 5-6 ໂມງເນາະ. ກາຍນັ້ນໄປກໍບໍ່ຕ້ອງກິນ ມັນເດິກແລ້ວບໍ່ຕ້ອງກິນ. ມັນຊິເຖິງເວລານອນແລ້ວ ມັນຍ່ອຍບໍ່ໝົດ. ເຮົາກິນຕອນສວຍຈັ່ງຊີ້ ແລ້ວກໍປະມານ 3-4 ໂມງເຮົາກິນ ຄ່ຳໆ ປະມານ 7-8 ໂມງ. ມັນກໍຊິຍ່ອຍໝົດ ອະນຸຍາດ ມັນຊິເຮັດໃຫ້ເຮົາຂັບຖ່າຍອອກໝົດເລີຍ ກ່ອນເຮົາຊິໄປນອນຫັ້ນນະ ທ້ອງອີ່ຫຍັງເຮົາກໍໂລ່ງໄປ ສະບາຍທ້ອງເວລາເຮົາໄປນອນ. ໂປຣຕີນຈາກໄຂ່. ທີ່ຈິງເຂົ້ານີ້ກໍເພິ່ນກໍບໍ່ໃຫ້ຈຳກັດດອກວ່າຕ້ອງເປັນເຂົ້າກ້ອງ ຫຼື ເຂົ້າຫຍັງ ສາທີ່ວ່າໝໍເພິ່ນແນະນຳຫັ້ນ ເຂົ້າອັນຂາວນີ້ກໍໄດ້ ແຕ່ວ່າເຮົາກິນປະລິມານທີ່ພໍດີເນາະ. ມັນກໍບໍ່ເຮັດໃຫ້ເຮົາເປັນຫຍັງ ເພາະວ່າໝໍເພິ່ນວ່າເຂົ້າກ້ອງກັບເຂົ້າອັນນີ້ກະ ອີ່ຫຍັງ ຄຸນຄ່າມັນທໍ່ກັນວ່າຊັ້ນເພິ່ນວ່າ ຕ່າງແຕ່ວ່າເຂົ້າຂາວນີ້ມັນຈະຍ່ອຍໄວ ແລ້ວມັນຊິກາຍໃຫ້ເປັນນ້ຳຕານ ເປັນນ້ຳຕານໄວກ່ອນເຂົ້າກ້ອງເນາະ ເພາະວ່າເຂົ້າກ້ອງມັນຈະມີ ໄຟເບີສູງ ແລ້ວກະຍ່ອຍຊ້າ. ແຕ່ວ່າຄຸນຄ່າໂພຊະນາການອີ່ຫຍັງມັນທໍ່ກັນເນາະ. ເຮົາກິນປະລິມານທີ່ພໍດີກໍບໍ່ເປັນຫຍັງ. ຂໍແຕ່ເຮົາເຮັດສະໝ່ຳສະເໝີ ອອກກຳລັງກາຍສະໝ່ຳສະເໝີ ຂອງຫວານ ຂອງທອດ ຂອງມັນ ພວກເສັ້ນຕ່າງໆ ເປັນເສັ້ນໝີ່ບໍ່ ເສັ້ນໝີ່ ເສັ້ນເຝີ. ເຮົາກໍອົດໄປກ່ອນ ບໍ່ຟ້າວກິນ. ຂໍໃຫ້ເຮົາອົດແລ້ວກະຄ່ອຍໆກິນກໍໄດ້ເນາະ ບໍ່ເປັນຫຍັງ. ແມ່ນອີ່ຫຍັງມັນ ປາກະປ໋ອງ ເອັນມັນວ່າທຸກຄົນ. ເສັ້ນໜໍ່ໄມ້ ຂ້ອຍເຮັດສຸກແລ້ວທຸກຄົນ. ບາງຄົນເຫັນເຂົາເຈົ້າແກະປ໋ອງແລ້ວກິນເລີຍ ກິນໄດ້ຢູ່ ແຕ່ວ່າຂ້ອຍຫັ້ນຕ້ອງມາຂົ້ວກ່ອນ ຂົ້ວໄຟໃຫ້ມັນຮ້ອນ ໃຫ້ມັນສຸກກ່ອນ. ໄປເດີທຸກຄົນ ເຈີກັນຄລິບໜ້າ ກັບຊ່ອງວິລະມົນພາກິນພາທ່ຽວອີກເດີທຸກຄົນ. ສະບາຍດີ.